ກໍກ່າວຄຳທັກທາຍສະບາຍດີ ການເຊື້ອໄຟລາວ ເມື່ອກີ້ນີ້ປ້ຳນ້ຳມັນເຊື້ອໄຟລາວ. ຊ່ວງນີ້ນ້ຳມັນກໍຂາດແຄນເດີທຸກຄົນເດີເນາະ ຍ້ອນສາເຫດຄວາມບໍ່ສະຫງົບສົງຄາມຢູ່ຕາເວັນອອກກາງເນາະ. ເອົາ ແລ້ວແຕ່ເພິ່ນແຫຼະ ມະຫາອຳນາດສູ້ກັນພີ່ນ້ອງເອີຍ ກໍເປັນຜົນກະທົບໃຫ້ເຮົາຜູ້ໃຊ້ຊີວິດ ຜູ້ໃຊ້ລົດ ຜູ້ໃຊ້ຖະໜົນເນາະ ຜູ້ໃຊ້ນ້ຳມັນວ່າຊັ້ນຊະ ກໍເດືອດຮ້ອນໄປຕາມໆກັນ. ເຮັດຈັ່ງໃດແຫຼະເນາະ ບໍ່ວ່າກັນທຸກຄົນ ກໍຊີວິດກໍຕ້ອງສູ້ຄືເກົ່າເນາະ. ທັກທາຍສະບາຍດີຕອນສາຍໆເດີເນາະ. ຕອນນີ້ເຮົາກໍຮອດທາງແບງນ້ຳບໍ່ແລ້ວ ຫຼັງຈາກເດີນທາງອອກມາແຕ່ແດນສະຫວັນເນາະ ເພິ່ນສະຕາດອອກມາແຕ່ພຸ້ນປະມານຈັກໂມງລະ ປະມານ 8 ໂມງປາຍນີ້ແຫຼະ. ຕອນນີ້ເຮົາກໍຮອດທາງແບງນາບໍ່ແລ້ວ ນຳຂະບວນລົດມາແຕ່ຊາຍແດນນີ້ ຮອດແລ້ວ ຮອດແລ້ວ. ສຽງຫຍັງວະ ກໍຊິປະມານນີ້. ສະບາຍດີເດີ FC ຕັວຍົງເຮົາເນາະ ທັກທາຍສະບາຍດີຍ້ອນຫຼັງກັນແລ້ວກັນ. ເປັນຈັ່ງໃດມື້ນີ້ ເຂົ້າວຽກເຂົ້າງານຄືເກົ່າຄືເດີມເດ້ ທາງແບງນາບໍ່ໄປວິລະ. ນີ້ໆໆ ບັນຍາກາດນີ້ ນີ້ປ້າຍນີ້ ນີ້ ບ້ານນາບໍ່ ກໍຈະເປັນຖະໜົນຄອນກຣີດເນາະ ເສີມເຫຼັກອັດແໜ້ນຢ່າງດີເລີຍ ຜ່ານໃຈກາງຂອງໝູ່ບ້ານເນາະ ຫຼືວ່າຊຸມຊົນບ້ານນາບໍ່ ເມືອງເຊໂປນ ແຂວງສະຫວັນນະເຂດ ເຊິ່ງຈະເປັນຈຸດໝາຍປາຍທາງ ຫຼືວ່າຈຸດເລີ່ມຕົ້ນຂອງເສັ້ນທາງ A28A ເນາະ ມຸ່ງໜ້າສູ່ເມືອງວິລະບູລີ ຫຼືວ່າມຸ່ງໜ້າສູ່ເມືອງທອງ. ເຮົາກໍຕ້ອງຜ່ານບ້ານນີ້ທຸກຄົນເດ້ ແຂກຄົນໃກ້ໄກໄທທາງອື່ນມາກໍຕ້ອງຜ່ານນີ້ ກ່ອນຈະຮອດເມືອງວິລະບູລີ ຫຼືວ່າຮອດເມືອງທອງຄຳເຊໂປນເນາະ ເຊິ່ງເປັນໝູ່ບ້ານຊຸມຊົນຂອງຊົນເຜົ່າຊາວຜູ້ໄທເດ້ພີ່ນ້ອງເອີຍ ຊາວຜູ້ໄທເດ້ພີ່ນ້ອງເອີຍ ຊາວຜູ້ໄທ ຂາວໆສາວງາມເພິ່ນວ່າ ຊາວຜູ້ໄທນີ້. ກະໝູ່ບ້ານນີ້ກະຜູ້ຂ້າເຄີຍລົງໄປຖ່າຍທຳຄລິບເອົາບ້ານແບບດັ້ງເດີມເນາະ ບ້ານແບບຊົງລາວເດີມ ນີ້ໆໆ ເຫັນບໍ່ ນີ້ໆໆ ບ້ານຊົງລາວເດີມ ບໍ່ເຫັນຊ້ຳກາຍແລ້ວ. ມາຮອດຈຸດນີ້ກະຊິຕົ້ນຕານເນາະ ໜ້າວັດ ຫຼືວ່າກຳແພງວັດນີ້ ວັດໜຶ່ງ ວັດບ້ານນາບໍ່ທຸກຄົນ. ນີ້ ມາແລ້ວນີ້ ໂຄກມາແລ້ວ ໂຄກມາແລ້ວ. ລົດປູນ ຖ້າລ້ຽວຂວານີ້ 2 ກິໂລກໍໄປບ້ານສະແກງເນາະ ລົງໄປພຸ້ນກໍຊິເປັນເຊກອງ. ໂອ້ ຢາກເຂົ້າໄປເບິ່ງຢູ່ ບັນຍາກາດຄືຊິຄັກ ບ້ານສະແກງ. ອ້າວ ແມ່ນຫຍັງເນາະ ມີແຕ່ໄດ້ລົດອີແຕັກບໍ່? ທີມງານອ້າຍນ້ອງເຮົາຜູ້ຕາມຫຼັງມາກໍເລີຍ ນີ້ແຫຼະ ຕໍ່ໄປກໍຈະເປັນທ່າທາງລູກລັງແດ່ ບາດນີ້ຂຸຂະແລ້ວທຸກຄົນເອີຍ. ຕອນນີ້ເພິ່ນກຳລັງກຣີດ ກຳລັງຖົມຢູ່ ຊາໄດ້ຍິນວ່າ